ຮອດ ມີແຕ່ພູເຂົາເນາະ ມີແຕ່ພູເຂົາບັດນີ້ພີ່ນ້ອງ. ອອກຈາກເມືອງພີນຈະໄປເຊໂປນຕໍ່ເດີທຸກຄົນນະ. ງາມແຮງ ທຳມະຊາດສວຍງາມ ມີແຕ່ພູເຂົາເນາະ. ແລ່ນລົດໄວ ແຕ່ງງາມເລີຍເນາະ. ອັນຫຍັງນີ້ ຢາສູບບໍ່ນີ້? ສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິເດີນທາງໄປຫາພຸ້ນ ແຖວເມືອງນອງ ເຊໂປນ ເມືອງນອງພີ່ນ້ອງ. ບາງທີອາດຈະຮອດຫວຽດນາມພີ່ນ້ອງ ໄປກັນສອງທີມງານພີ່ນ້ອງນີ້ ສອງຄົນພີ່ນ້ອງ. ບໍ່ຮູ້ວ່າມື້ນີ້ຊິໄປຮອດໃສພີ່ນ້ອງ. ຕອນນີ້ກຳລັງຢູ່ຊູຢູ່ພີ່ນ້ອງ. ໄປເບິ່ງໄປຊົມນຳກັນ ມື້ນີ້ເຮົາຊິໄປຮອດໃສ ຊິຖ່າຍຄລິບໄປເລື້ອຍໆພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ອ້າວ ແມ່ນບໍ່ເຫັດໄຂ່ນີ້? ຕົວນັ້ນເຫັດໄຂ່ ຕົວນັ້ນເນາະ. ເຫັດປວກກໍມີພີ່ນ້ອງ. ໂອ້ ລົດມືຊ້ຳ. ຕໍ່ໜຶ່ງ 25,000 ພໍກິນເລີຍ. ຕໍ່ໜຶ່ງຫວາ? ແຊບເດ້ເຫັດ ເຊື່ອນະ. ບໍ່ຮອດ 50 ບາດທຸກຄົນ. ຖືກຢູ່ເນາະ. ກໍເປັນເຮົາເດີນທາງກັບ ເຮົາຊິຊື້ ເຮົາໄປທາງ ແລະມາຖາມເຫັດພີ່ນ້ອງເອີຍ ເຂົາຂາຍເຫັດ ມີເຫັດທຸກຊະນິດ ມີຫຼາຍຢ່າງພີ່ນ້ອງ. ດອກຈູມນີ້ເນາະ ກໍພໍດີແລ້ວເນາະ. ອັນນີ້ເຫັດເຜິ້ງ ເອົາມາເຫັດຫຍັງເກາະ? ເຫັດເຜິ້ງ. ເຫັດຫຍັງອັນນີ້ນະ? ເຫັດໄຂ່ ເຫັດເຜິ້ງ. ເອີ ເຫັດເຜິ້ງ ນີ້ ເຫັດລະໂງກ. ອັນນີ້ເຫັດໄຂ່ນີ້. ໂອ້ ແຊບ ງາມເລີຍເນາະ. ເຫັດເຜາະ ໄດ້ບໍ່ແມ່ນເຂົາຊື້ຊອຍເຈົ້າອີກນີ້ ເຂົາຊື້ ເຜາະກໍມີ. ອັນນີ້ອັນນັ້ນໄດ້ບໍ່? ເຫັດເຫຼັກເດ້ເນາະ. ກະຕ່າເທົ່າໃດເຫັດປວກນີ້? 50 ກະຕ່າ ກະຕ່າ 50 ໂອ້ 50 ກໍພໍຊື້ໄດ້ດອກບັກໃຫຍ່ໜຶ່ງ ເອົາມາປົ່ນນີ້ນະນີ້. ປີ້ງ. ໂອ້ຍ ເອົາເນາະນຳເຈົ້າຫາ ເອີ ດອກໃຫຍ່ອີ່ຫຼີໂຕນີ້ນະ. ປີ້ງປົ່ນເນາະ ປີ້ງເນາະ. ງາມເລີຍ. ໂອ້ ຫາບມາແລ້ວ. ປາດ ຫາບມາອີກແລ້ວ. ຕະຫຼາດນ້ອຍເນາະ ຕະຫຼາດນ້ອຍພີ່ນ້ອງ. ຢູ່ທາງໄປເຊໂປນພີ່ນ້ອງ ແລ້ວແວະມາຖາມແມ່ຄ້າຂາຍເຫັດ ມີທຸກຊະນິດພີ່ນ້ອງ. ໂອ້ຍ ເອົາມາແຕ່ໃສຫຼາຍກະດອກ. ໄປເຊໂປນ ໄປສະແດງ ເຊໂປນເມືອງນອງຕໍ່ພີ່ນ້ອງ ແວະມາທັກທາຍແມ່ຄ້າຂາຍເຫັດພີ່ນ້ອງ. ໂອ້ຍ ເຫັດມີແຕ່ງາມໆ. ງາມອີ່ຫຼີເຫັດ. ໂອ້ ພຸ້ນນະ. ຫາເອງ ຊື້ ຫາເອງ. ເດີນທາງໄປຕໍ່ ຂົວເຊຊຳຊອຍກໍມີເນາະ. ປາດໂທ້ ດິນມັນຄືບໍ່ເຈື່ອນຢູ່ຊ່ຳນີ້ເນາະ ຕັ້ງຫຼາຍປີເນາະ ຕາງຶດນີ້ນະ. ໂອ້ ຂົວເຊຊຳຊອຍພີ່ນ້ອງ. ທາງ ພະລານບໍ່ນີ້ ເດີນທາງຕໍ່ເນາະ. ແມ່ນ ທາງມຸ່ງໜ້າໄປ ພະລານເດີ ພະລານເດີ ຕອນນີ້ຢູ່ພະລານຢູ່ພີ່ນ້ອງ. ຕອນນີ້ກໍມາຮອດເມືອງພີນພໍດີພີ່ນ້ອງ ພໍດີວ່າເຫັນແມ່ຄ້າເຂົານັ່ງຂາຍເຫັດກັນເປັນກຸ່ມ ກໍເລີຍແວະມາທັກທາຍເບິ່ງຈັກໜ້ອຍວ່າມີຫຍັງແດ່ພີ່ນ້ອງ. ຢ້ານວ່າມີສັດປ່ານຳພີ່ນ້ອງ ວ່າຊິແວະໄປຊື້ເບິ່ງ ໄປເບິ່ງວ່າເຂົາມີຫຍັງແດ່ພີ່ນ້ອງ. ມີແຕ່ເຫັດປວກ ອັນນີ້ນະ. ປ້າ ມີແຕ່ເຫັດປວກ ເຫັດລະ ອັນນີ້ນີ້ ຊີ້ນຫຍັງນີ້? ຊີ້ນກວາງ. ຮະ? ຊີ້ນກວາງ ຊີ້ນຟານ. ຊີ້ນຫຍັງນີ້ວະ? ຮະ? ມັດເທົ່າໃດນະ? ມັດລະແສນເລີຍ. ປ້າ ຊີ້ນກວາງພີ່ນ້ອງ ຊີ້ນກວາງບໍ່ເຄີຍກິນເດ້ ມັດລະແສນ. ນີ້ເດ້ ຫໍ່ສົ້ມນີ້ ສົ້ມຫຍັງນີ້? ສົ້ມໝູປ່າ. ນີ້ແມ່ພອນ ສົ້ມໝູປ່ານີ້ ຫໍ່ເທົ່າໃດ ສົ້ມໝູປ່ານີ້ວະ? 20 ສາມຫົວ 50. ເຮັດໃໝ່ໆນີ້ເນາະ. ເຮັດແລ້ວ ເນາະ. ສົ້ມໝູປ່າ ດຽວກັບມາຊື້ເດີ. ດຽວໄປເບິ່ງທາງໜ້າກ່ອນ ໄປຖາມເບິ່ງເຫັດນີ້. ປາຍ. ໂອ້ ເຫັດປວກອອກຫຼາຍນີ້ ໄກ່ປ່າພອນ ນີ້ໄດ້ສັດປ່າ ໄກ່ປ່າ ໄກ່ປ່າໄດ້ສອງໂຕ 150,000 ເລີຍ. ໄກ່ປ່າກໍມີ ກະຮອກກະແຕແລ່ນ ປາດໂທ້ ສຶກໂທດລະ ໂຕໄຂ່ແມ່ໄຂ່ຈັ່ງໃດນີ້ ແມ່ໄຂ່ ເນາະ. ນີ້ແມ່ໄຂ່. ໂອ້ຍ ເຫັດປວກຫຼາຍນີ້ນີ້ ປາກໍໄດ້ໜັງເດີ. ເອົາມາແຕ່ໃສກະດອກກະດໍເຕັມໂພງແລ່ນນີ້. ອັນນີ້ງູ ງູຫຍັງນີ້ບໍ? ງູຊິງເຊື່ອວະນີ້. ໂຕເປັນບໍ? ໂຕເປັນໆ ນີ້ວະນີ້. ປາ ເຂົາຍັງກ້າຈັບເນາະ. ນີ້ແລ່ນໂຕເທົ່າໃດນີ້? ເທົ່າໃດນີ້ຮະ? 300,000 ບໍ? ໂອ້ ແມ່ໄຂ່ເນາະ. ເອົາໂດຍ ພັກກ່ອນເດີ ຫາຍເນາະ. ເຫັດຖົງເທົ່າໃດນະ ເຫັດນີ້? ຖົງລະແສນ. ໂອ້ ຖົງລະແສນພີ່ນ້ອງ. ຖົງເປັນໂລບໍ? ໂດຍ ໂດຍ ໂດຍ. ອໍ ດອກໃຫຍ່ເນາະ. ເຫັດປວກພີ່ນ້ອງເອີຍ ພິລຶກກວ່າເຫັດເນາະ ດົງເຫັດປວກນີ້. ວ້າ ແລ່ນກະແຕ ໄກ່ປ່າ ມີໝົດທຸກຢ່າງເນາະ. ເສື້ອລາວຢູ່ ເສື້ອຊາຍເນາະ. ດຽວໄປເຮັດໃຫ້ ເອົາຂຶ້ນໄປແກງຢູ່ຊັ້ນ ແກງຢູ່ພຸ້ນແລ້ວ ໄດ້ບໍ່? ອັນນັ້ນເລືອກໃຫ້ເຮົາ. ໂອ້ ໂຕເຫັດເຜາະອີ່ຫຍັງ ສົ້ມໝູປ່າກໍມີ ໂອ້ ຫຼາຍຢ່າງພີ່ນ້ອງ. ເລືອກໃຫ້ເດີ ຜູ້ທີ່ໃຫ້ຂ້າເພິ່ນເລືອກໃຫ້ ມີແຕ່ເຫັດງາມໆ ເພິ່ນເອີຍ. ເຂົາບໍ່ເອົາສຽມຂຸດເອົາເນາະ ດຶງເອົາໂລດ ມັນຂາດນະ. ພິລຶກອັນນີ້ເຫັດ ຕ້ອງຖືສຽມຂຸດເອົານີ້. ກໍຂຸດອັນໃດ ເຂົາເຈົ້າກໍບໍ່ໄດ້ຂຸດເລິກເນາະ. ຂຸດບໍ່ນີ້? ໂອ້ ຄົນງາມອີ່ຫຼີເນາະເດ້. ເມືອງພີນພີ່ນ້ອງ ໂອ້ ກໍຂາຍສັດປ່າ ມີເຫັດ ມີສັດປ່າ ມີແລ່ນ ມີງູຊິງ ມີໄກ່ປ່າ ມີຊີ້ນກວາງ ຊີ້ນຟານ ມີໝົດທຸກຢ່າງພີ່ນ້ອງ. ໂອ້ຍ ເບິ່ງ ບັກຫຼາຍເລີຍພີ່ນ້ອງ. 2-3 ໂລເພິ່ນວ່ານະ. ພິລຶກເຫັດປວກນີ້ອອກຫຼາຍເນາະ. 200 ປາຍ 200 ເທົ່າໃດ? 200 ກວ່າໆ. 200 ປາຍໆ 200 150 ບໍ ປະມານນັ້ນ ປະມານນັ້ນ ໂລໜຶ່ງ 200 ປາຍ. ເຄີຍກະຈອດຊື້ເຫັດຢູ່ນີ້ ເພາະວ່າເປັນຈຸດ ຈຸດຊຸມ ບໍ່? ຕະຫຼາດຂອງປ່າແມ່ນຢູ່ໃນນີ້ ຕະຫຼາດປ່າເນາະ ເປັນຕະຫຼາດກະແມ່ນເນາະ. ຮອດຍາມເຫັດອອກ ເຂົາກໍເກັບເຫັດມາຂາຍພີ່ນ້ອງ ໄດ້ສັດປ່ານຳ. ໂອ້ຍ ຂົ້ວເສຕະໝວກ ນ້ຳບໍ່ຫຼາຍປານໃດເນາະ ຂົ້ວນີ້ເນາະ. ແຕ່ວ່າ ຂົ້ວເສຕະໝວກເດີພີ່ນ້ອງ ຮອດຂົ້ວເສຕະໝວກ ນ້ຳກໍບໍ່ຫຼາຍປານໃດພີ່ນ້ອງ. ບ້ານໃຫຍ່ ມາຮອດບ່ອນກິນເຂົ້າພໍດີ ແຊບບໍ່ນະ? ສຸດຍອດເນາະ. ໂອເຄ ສົມກັບຄົນຫິວເຂົ້າ ຫິວເຂົ້າແຮງບໍ່? ຫິວເຂົ້າແຮງ ເພິ່ນວ່າແຊບ ລາບສຸກພີ່ນ້ອງ. ລາບກ້ອຍຊອຍຊີ້ນພີ່ນ້ອງ ມາແຊບນຳກັນພີ່ນ້ອງ. ແວະມາກິນເຂົ້າ ຍັງບໍ່ເຖິງເຊໂປນເລີຍ ຫິວເຂົ້າກ່ອນເລີຍ ແວະມາກິນເຂົ້າກ່ອນພີ່ນ້ອງ. ມາແຊບນຳກັນເດີ. ໂອ້ ມາຮອດມີແຕ່ພູເຂົາເນາະ ມີແຕ່ພູເຂົາບັດນີ້ພີ່ນ້ອງ. ອອກຈາກເມືອງພີນຈະໄປເຊໂປນຕໍ່ເດີທຸກຄົນນະ. ງາມແຮງ ທຳມະຊາດສວຍງາມ ມີແຕ່ພູເຂົາເນາະ. ແລ່ນລົດໄວ ແຕ່ງງາມເລີຍເນາະ. ອັນຫຍັງນີ້ ຢາສູບບໍ່ນີ້? ບໍ່ ນຶກວ່າຢາສູບຈ້ະ. ແລ້ວກໍບ່ອນແຫ້ງ ບ່ອນແຫ້ງກໍມີເນາະ ບ່ອນແຫ້ງ. ອັນນີ້ໝາກແຕງ ໝາກແຕງງາມເລີຍເນາະ ປູກເອງບໍ່ນີ້? ຖົງເທົ່າໃດນະ? ຖົງ 20 ເນາະ. ໜໍ່ໄມ້ກໍມີເນາະ. ກາທະ ວ່າຊິຮອດຊາຍແດນຫວຽດນາມແລ້ວຕິ. ໃກ້ແລ້ວເນາະ ໃກ້ຊິຮອດຊາຍແດນຫວຽດນາມ ໃກ້ຈະຮອດແວະເມືອງນອງແລ້ວເນາະ. ໂອ້ ພູເຂົາງາມເລີຍເນາະ. ເຮືອນເຂົາເປັນແຕ່ເຮືອນຫຼັງນ້ອຍໆເນາະ. ທຳມະຊາດສວຍງາມ ເຂດເມືອງນອງ ນີ້ກໍເປັນເຂດເມືອງນອງແລ້ວບໍ່ນີ້ ຍັງເຂດເຊໂປນຢູ່ເນາະ. ສະບາຍດີ ຕອນນີ້ກໍມາຮອດຂົວເຊໂປນພໍດີພີ່ນ້ອງ. ໂອ້ ເຫັນວ່າຂົວ ອັນນີ້ເປັນຂົວເກົ່າຕັ້ງແຕ່ຄາວຝຣັ່ງພີ່ນ້ອງ ເຂົາສ້າງມາ ແຕ່ວ່າຕອນນີ້ເຂົາບໍ່ໄດ້ໄຕ່ແລ້ວ ເພາະວ່າເຂົາຈະສ້າງຂົວປູນໃໝ່ພີ່ນ້ອງ. ຂົວນີ້ເພາະວ່າມັນລົດບັນທຸກມັນຈະໄປບໍ່ໄດ້ ຂົວ ມັນຈະໄປຂົວຕົວນັ້ນເດີ ຖ້າລົດເບົາພີ່ນ້ອງ ຖ້າລົດບັນທຸກກໍຈະມາຂົວຕົວນີ້ພີ່ນ້ອງ. ມີສອງຂົວພີ່ນ້ອງ. ທາງພຸ້ນກໍເປັນພູເຂົາພີ່ນ້ອງ. ງາມບໍ່ພີ່ນ້ອງ? ພູ ງາມແຮງພີ່ນ້ອງ. ຂົວເຊໂປນເດີ ຕອນນີ້ມາຮອດຂົວເຊໂປນ. ຕອນນີ້ເຮົາຈະເຂົ້າໄປເມືອງນອງພີ່ນ້ອງ. ໜ້າຈະຄ່ຳ ໜ້າຈະມືດຮອດເມືອງນອງພີ່ນ້ອງ ເພາະວ່າແຕ່ມື້ນີ້ກໍຈະໄດ້ນອນຢູ່ເມືອງນອງ ຈະໄດ້ເຂົ້າໄປໝູ່ບ້ານລຶກລັບທີ່ພຸ້ນ ແຖວບ້ານປໍ ບ້ານແສນພີ່ນ້ອງ. ຕອນນີ້ເຮົາກໍຊິມາພັກບ້ານຢູ່ເມືອງນອງກ່ອນພີ່ນ້ອງ. ໄປເບິ່ງຊົມວ່າສາວສົມນ້ອຍ ໂອ້ ຫຼາຍຄົນພີ່ນ້ອງ.